ສະບາຍດີ, ຄລິບນີ້ກໍມາພົບກັບຊ່ອງໂປໂລ 176. ຄລິບນີ້ເຮົາຈະມາເຮັດຄລິບກ່ຽວກັບຫ້າອັນດັບຢູທູບເບີດັງທີ່ສຸດໃນໂລກ. ຫ້າອັນດັບນີ້ຈະມີໃຜ? ໄປເບິ່ງຄລິບກັນເລີຍ. ອັນດັບທີຫ້າໄດ້ແກ່ ຈັສຕິນ ບີເວີ ຜູ້ຕິດຕາມມີຢູ່ 48.9 ລ້ານຄົນ ຫຼືວ່າ 49 ລ້ານຄົນນັ້ນແຫຼະ. ຄລິບນີ້ກໍຈະເຮັດຄລິບກ່ຽວກັບເພງເນາະ, ເພງ. ຄລິບລາວອັບລົງໄປແປັບດຽວ ບໍ່ໄດ້ດົນປານໃດ ກໍມີວິວຂຶ້ນແລ້ວ 88 ລ້ານກວ່າຄົນ. ວ່າເປັນຊ່ອງທີ່ລວດເລັວທັນໃຈ, ເຮົາກໍເລີຍຈັດອັນດັບຢູ່ທີ່ຫ້າ. ໄປພົບກັບອັນດັບຕໍ່ໄປກັນເລີຍ. ອັນດັບທີຫ້າ ບໍ່ແມ່ນ ອັນດັບທີສີ່ ຫຼົງໂຕເມື່ອກີ້ເດ້ ໂອ້ຍ. ອັນດັບທີສີ່ໄດ້ແກ່ຊ່ອງເຄເລນ ຄອດຊີລາ. ຊ່ອງເຄເລນ ຄອດຊີລາ ກໍຈະມີຜູ້ຕິດຕາມຢູ່ 54.8 ລ້ານກວ່າຄົນ. ຈັກຊິໄວຫາແປະຫຍັງມາ. ຊ່ອງນີ້ມີຜູ້ຕິດຕາມຢູ່ 54.8 ລ້ານຄົນ. ຊ່ອງນີ້ເຮັດຄລິບກ່ຽວກັບເພງຄືເກົ່າ. ຊ່ອງນີ້ຫາແຕ່ອັບຄລິບລົງໄປກໍໄດ້ວິວຂຶ້ນມາແລ້ວ 100 ກວ່າ ບໍ່ 100 ກວ່າ 100 ລ້ານກວ່າວິວ. ຊ່ອງນີ້ກໍຈະມີສາວໆແດນເຊີສວຍໆ. ໃຜຢາກເບິ່ງກໍມາຕິດຕາມຊ່ອງລາວໄດ້ ເຄເລນ ຄອດຊີລາ ດີເຈອີ່ຫຍັງກໍບໍ່ຮູ້. ໄປອັນດັບຕໍ່ໄປກັນເລີຍ. ອັນດັບທີສາມ ອັນດັບທີສາມໄດ້ແກ່ຊ່ອງ Five Mini Club. Five Mini Club ມີຜູ້ຕິດຕາມຢູ່ 63.6 ລ້ານຄົນ. ຊ່ອງນີ້ກໍແປກໝູ່ແດ່ທີ່ເຮົາຈັດອັນດັບມາ. ຊ່ອງນີ້ກໍຈະເຮັດຄລິບກ່ຽວກັບເອົາຂອງເກົ່າໆມາປະດິດເປັນຂອງໃໝ່ໆ ເອົາໄວ້ໃຊ້ໃນຊີວິດປະຈຳວັນ. ຊ່ອງນີ້ຖືວ່າເປັນຊ່ອງທີ່ມີປະໂຫຍດທີ່ດີຫຼາຍກວ່າຊ່ອງອື່ນໆຕໍ່ມາ. ຕໍ່ມາອີ່ຫຍັງກໍບໍ່ຮູ້. ໄປພົບກັບອັນດັບຕໍ່ໄປກັນເລີຍ. ຈັກບໍ່ຮູ້ຈັກຊິບລາບລາບລາ. ອັນດັບທີສອງ ໂອເຄ ອັນດັບທີສອງ ອັນດັບທີສອງໄດ້ແກ່ຊ່ອງ PewDiePie. ຊ່ອງ PewDiePie ກໍມີຜູ້ຕິດຕາມຢູ່ 102 ລ້ານກວ່າຄົນ. ຖືວ່າຊ່ອງນີ້ເຖິງຫຼັກ 100 ລ້ານກວ່າຄົນແລ້ວ. ຊ່ອງນີ້ກໍຈະເຮັດຄລິບກ່ຽວກັບອີ່ຫຍັງວະ ອີ່ຫຍັງກໍບໍ່ຮູ້ເນາະ, ໃຜຢາກຮູ້ເບິ່ງເອົາ. ເຮົາຮູ້ແຕ່ມີຜູ້ຊາຍຄົນໜຶ່ງ ເດ້ ລາວນີ້ແຫຼະ ຊື່ຫຍັງກໍບໍ່ຮູ້. ແນມເບິ່ງຈໍທີວີ ມີເທົ່ານີ້ທີ່ເຮົາຮູ້ມາ. ໃຜຢາກເບິ່ງໄປຕິດຕາມລາວໄດ້. ອັນດັບທີໜຶ່ງ ອັນດັບທີໜຶ່ງ ອັນດັບໜຶ່ງໄດ້ແກ່ຊ່ອງໂປໂລ 176 ບໍ່ແມ່ນເນາະ. ອັນດັບທີໜຶ່ງໄດ້ແກ່ຊ່ອງ T-Series. ຊ່ອງ T-Series ກໍມີຜູ້ຕິດຕາມຢູ່ 125 ລ້ານຄົນ, ກໍຖືວ່າເປັນອັນດັບທີໜຶ່ງທີ່ເຮົາຮູ້ມາແລ້ວວ່າມີຜູ້ຕິດຕາມຫຼາຍສຸດ. ຄລິບນີ້ກໍ ບໍ່ແມ່ນຄລິບນີ້ກໍ ຊ່ອງນີ້ກໍຈະມີຜູ້ຕິດຕາມ ຂ້ອຍ ຊ່ອງນີ້ກໍຈະເຮັດຄລິບກ່ຽວກັບເພງ ເພງ ຄລິບລາວກໍຈະຫາແຕ່ອັບລົງໄປກໍໄດ້ວິວມາແມ່ງຢ່າງໄວເລີຍ. ຖືວ່າເປັນຊ່ອງທີ່ສຸດຍອດ ແລະ ຍອດຢ້ຽມທີ່ສຸດທີ່ເຮົາເຄີຍຮູ້ມາແລ້ວ. ໂອເຄ ຄລິບນີ້ກໍຈົບພຽງເທົ່ານີ້. ໃຜຢາກຮູ້ລາຍລະອຽດອີ່ຫຍັງກໍໄປເຊັກທີ່ຢູ່ Google ໄດ້. ບາຍ. ໂອເຄ ຄລິບນີ້ກໍຈົບພຽງເທົ່ານີ້. ຖ້າເຮົາເວົ້າຜິດຄຳໃດ ພາສາໃດກໍຂໍອະໄພໃຫ້ເຮົາ. ຄລິບນີ້ກໍຝາກກົດໄລ້ ກົດແຊ ກົດ Subscribe. ຖ້າໃຜບໍ່ມັກກໍກົດຫ້ວຍແຕກ ເອີ້ນຫ້ວຍແຕກ ຫ້ວຍແຕກໄດ້ເລີຍ. ບາຍ ແລ້ວເຈີກັນຄລິບໜ້າ.